ສະບາຍດີທ່ານຜູ້ຊົມ, ສະບາຍດີພາບັນດາທ່ານມາຊົມພາບບັນຍາກາດກ່ອນບຸນຊ່ວງເຮືອເນາະ ທີ່ປາກເຊເດີພີ່ນ້ອງເດີ. ເຄື່ອງຂາຍຂອງກໍເຕັມທາງນັ້ນແລ້ວລະ. ເພດຍິງ ເພດຊາຍ ເພດຊາຍຍັງ. ອາຍຸປະມານ 3 ປີ ປັດລົງພໍ່ລົງແມ່ອີກແລ້ວ. ແມ່ຊື່ວ່ານາງໃບ ພໍ່ນີ້ບໍ່ຮູ້ຊື່. ນົງກະມົງ ສີທະເລ. ເສື້ອ ຂະນະນີ້ແຂ່ງຂັນຮອບຊິງຊະນະເລີດ ເຂົ້າສູ່ເສັ້ນໄຊເປັນຜູ້ລິ ໄກມາຂຸນກ່ຽວ ຂຸນກ່ຽວ ລົມບາດກ້າວ ສີໄຟທັດດວງເນາະ ສົມທຸນເພື່ອເອງ ເພື່ອຍາດເອົາໃນສະຖານທີ່ ເພື່ອນຳເອົາລາງວັນອັນນີ້ ກັບຄືນບ້ານຄືເມືອງ ເພື່ອເປັນການສະຫຼຸບຕົວໃຫ້ແກ່ພໍ່ແມ່ພີ່ນ້ອງຊາວບ້ານດອນຂໍ ແລະ ພີ່ນ້ອງຊາວບ້ານດົງກະໂລ. ຂໍແຮງເຊຍແຮງໃຈຈາກທັງສອງບ້ານ ບໍ່ວ່າຊິເປັນຈາກບ້ານດົງຂໍ ແລະ ບ້ານດົງກະໂລ ຂໍຊົມຂໍເຊຍ ເຮືອນັດຊິງຊະນະເລີດ ລະຫວ່າງສີພາຍຍິງ ຈາກບ້ານດົງຂໍ ແລະ ບ້ານດົງກະໂລ. ແຕ່ວັນນີ້ສີພາຍຈາກດົງກະໂລ ສີພາຍຈາກດົງກະໂລ ກັບຂຸນກ່ຽວ ຂຸນກ່ຽວຍ່າງນັກ ວ່າ ດອນຂໍ ດອນຂໍຈະຕາມດົງກະໂລທັນບໍ່? ດອນຂໍຈະຕາມດົງກະໂລທັນບໍ່? ເພາະວ່າເບິ່ງຕາມສາຍຕາແລ້ວ ດົງກະໂລນຳໜ້າຢູ່ໜ້ອຍໜຶ່ງ ນຳໜ້າຢູ່ໜຶ່ງ ວ່າດອນຂໍ ດອນຂໍຈະພະຍາຍາມ ຈະພະຍາຍາມຍາດເອົາເສັ້ນໄຊຈາກດົງກະໂລໄດ້ຢູ່ບໍ່ຂະນະນີ້? ດອນຂໍກໍບໍ່ໃຫ້ຫ່າງໃຫ້ເກີນ ຂໍດີ ຂໍດີ ຂໍມັກ ຂໍຮັກ ຂໍໃຫ້ກຳລັງແຮງທີ່ມີ ຂໍສູ້ກັບບ້ານ ບັນດາສີພາຍຈາກໂຄສົກ ຈາກບ້ານດົງກະໂລ ຢ່າຍອມ ຢ່າຍອມ. ເຂົ້າເສັ້ນໄຊໄປແລ້ວ. ຂໍສຽງຕົບມືຊົມເຊີຍຈາກມວນຊົນທີ່ຊົມການແຂ່ງຂັນນີ້ແດ່. ຖືວ່າຜົນການປາກົດວ່າ ຜົນການແຂ່ງຂັນລະຫວ່າງຮອບຊິງຊະນະເລີດ 24 ສີພາຍຍິງ ເຮືອຈາກບ້ານດົງກະໂລເນາະ ເປັນຜູ້ຊະນະ. ບໍລິສັດ AIDG BC 100 ລ້ານ, ກຸ່ມບໍລິສັດຕັງຈະເລີນ 50 ລ້ານ, ບໍລິສັດວັດຊະລະມະດິນ ຈຳກັດ ປະເທດລາວ 25 ລ້ານ, ບໍລິສັດທັນຊິງ 30 ລ້ານ. ຂໍເຊີນເນາະ ຕາງໜ້າ ຂໍເຊີນຂຶ້ນມາຮັບແກ້ວຍໍ ທ່ານປະທານຈັດງານ ຂໍເຊີນ. ທະນາຄານພັດທະນາລາວ ທະນາຄານລາວປະກອບ 300 ລ້ານ. ຍາຍມາເຊຍເຮືອເດີ ຍາຍມາ. ໃບເລືອກການແຂ່ງຂັນລະຫວ່າງ 33 ສູດ ອັນນີ້ຢູ່ຝັ່ງປາກເຊ ທະນາຄານພັດທະນາລາວ ຢູ່ຝັ່ງທ່າຫີນ ນະຄອນກະດານ ຕິດເກົ້າ ຊົນວັນ ອັນນີ້ກັບທະນາຄານ ວ່າໃຜຈະເປັນ ເຂົາວ່າແຕ່ເລື່ອງເງິນ 100 ລ້ານ 200 ລ້ານ ເປັນຕາຟັງນະ. ເຂົາເວົ້າແຕ່ເລື່ອງເງິນ 100 ລ້ານ 200 ເຂົາແຂ່ງກັນ. ແນ່ນອນ ໂອ້ 200 ລ້ານ ໂອ້ ຢູ່ດອຍເລີຍ ມາ ມາ ມາຮຽນນຳກັນແຕ່ກີ້ກ່ອນ. ຢຽບ ຢຽບ ຢຽບ. ບໍລິສັດຈຳປາຈຳກັດ 40 ລ້ານກີບ, ກຸ່ມບໍລິສັດຕັງຈະເລີນ 50 ລ້ານ. ຢູ່ໃນນ້ຳຈະພາຍເປັນຢູ່ບໍ່? ເອົາ ກໍລະນີເຮືອທັງສອງໄດ້ຖືກປ່ອຍລົງມາແລ້ວເນາະ ຢ່າງເປັນທາງການ ຈາກຄະນະຈຸດປ່ອຍເຮືອ ລະຫວ່າງ 33 ຍິງປະເພນີເນາະ ໄດ້ສະຕາດອອກມາແລ້ວ ກໍຂໍໃຫ້ບັນດາທ່ານຜູ້ຊົມຕິດຕາມຊົມການແຂ່ງຂັນຮອບນີ້ ມັນຈະເປັນຮອບຊິງຊະນະເລີດ ກໍຄືປະເພດຍິງ 33 ສີພາຍ. ຕອນນີ້ເຮືອທັງສອງກຳລັງຈະເຂົ້າສູ່ກ້ອງຂົວເຊໂດນແລ້ວ ກຳລັງຈະເຂົ້າສູ່ກ້ອງຂົວເຊໂດນແລ້ວ ຄວາມຂຸ້ນຂ້ຽວເນາະ ລົງບາດສີພາຍ ແລະ ແນ່ນອນທັງສອງຝ່າຍ ວ່າໃຜຈະເປັນໃຜເນາະ ວ່າໃຜຈະເປັນເຈົ້າຂອງເສັ້ນໃນມື້ນີ້ ລະຫວ່າງເຮືອລົງກະລ່ອງກັບເຮືອລ່ອນຂໍ ທັງສອງລຳນີ້ ຊຶ່ງມີເຮືອຊາຍແດນຕິດຈອດກັນເນາະ ລະຫວ່າງສອງເຮືອ ລ່ອນຂໍກັບລົງກະລ່ອງ ໃຫ້ທ່ານຕິດຕາມຊົມການແຂ່ງຂັນຮອບນີ້ ກໍຄືຮອບຊິງຊະນະເລີດເນາະ ພີ່ນ້ອງເນາະ. ກໍຖືວ່າເຮືອທັງສອງລຳນີ້ ບໍ່ທັນເອີ້ນວ່າ ຍັງເປັນແບບ ໄມ້ແບບທີ່ເຂົາມາກ່ອນເນາະ ແຕ່ວ່າເຮືອລົງບາດໄດ້ເປັນນັກທັງສອງລຳ ກໍເຫັນວ່າເຮືອທາງຝັ່ງປາກເຊ ເຮືອທາງຝັ່ງປາກເຊເນາະ ກໍສີຄ້າຍໆ ຄ້າຍໆ ວ່າໜ້ອຍໜຶ່ງເນາະ ຕາມ ບໍ່ໄດ້ຍາວ ແຕ່ບໍ່ໄດ້ຮັບຜົນປະໂຫຍ ສ້າງຄວາມຄຶກຄື້ນ ສ້າງຄວາມເບີກບານມ່ວນຊື່ນ ເຮັດໃຫ້ກຳລັງຈິດໃຈ